ໃຜທີ່ກຳລັງຕາມຫາລົດໃຊ້ຄອບຄົວ ມາຟັງທາງນີ້. ເຮົາມີເຊຟໂຣເລັກຈະມານຳສະເໜີ ເປັນສາຍເລີ່ມສູນລາວ ເປັນເກຍໂອໂຕ້ເນາະ ປີ 2013. ດຽວເຮົາມາຮັບຊົມນຳກັນເລີຍ ມີເຊັນເຊີຫຼັງໃຫ້ນຳພ້ອມ. ເຮົາເອງ JN ລາວຄ້າລົດລາວ ຂ້າພະເຈົ້າເອງ ປະຄຳຣີວິວເນາະ ຈະພາມາຮັບຊົມເປັນເຊຟໂຣເລັກເນາະ. ເຮົາມີເຊຟໂຣເລັກມານຳສະເໜີ ເປັນລົດໃຊ້ຄອບຄົວເນາະ ເປັນສາຍເລີ່ມສູນລາວເດີຄັນນີ້ ມີເຊັນເຊີທາງຫຼັງໃຫ້ນຳພ້ອມເນາະ ເປັນປີ 2013 ເດີ ສີປ່ອນງາມໆເລີຍ ມີເຈັດທີ່ນັ່ງເນາະຄັນນີ້ເນາະ ສົມກັບເປັນລົດໃຊ້ຄອບຄົວອີ່ຫຼີເນາະ ມີກະລິກກະແຈໃຫ້ຄົບເດີ ຢາງສະກົວເຮົາກໍມີໃຫ້. ລາຄາຄັນນີ້ແມ່ນ 235 ລ້ານກີບເນາະ ສຳລັບລູກຄ້າທ່ານໃດຕ້ອງການເອົາລົດມາແລກມາປ່ຽນມາເທີນກໍໄດ້ ຫຼືວ່າຈ່າຍສົດຈ່າຍຜ່ອນ ຈ່າຍເປັນເດືອນຈ່າຍເປັນປີກໍໄດ້ເນາະ. ມາໂອ້ມາລົມກໍໄດ້ ໂທກ່ອນທຸກຄັ້ງເນາະ 973300679 ທ່ານຈະໄດ້ຮັບໂປຣໂມຊັນຂອງແຈກຂອງແຖມຫຼາຍຢ່າງ ເມື່ອທ່ານມາທາງອອນລາຍຂອງເຮົາເນາະ. ດຽວເຮົາມາເບິ່ງທາງໃນນຳກັນເລີຍ. ທາງໃນເປັນເບາະໜັງສີດຳເນາະ ງາມໆເລີຍ. ແລະເບື້ອງຫຼັງເນາະ ເບື້ອງຫຼັງກໍກວ້າງຂວາງແຮງເນາະ. ສຳລັບເບາະເນາະ ທີ່ນັ່ງຂອງເຮົາກໍຈະມີຢູ່ເຈັດທີ່ນັ່ງ ນັ່ງໄດ້ຫຼາຍຄົນແຮງເນາະ ເປັນລົດສຳລັບໃຊ້ຄອບຄົວອີ່ຫຼີເນາະຄັນນີ້. ດຽວເຮົາມາຟັງສຽງຈັກເຄື່ອງນຳກັນເລີຍ. ມີໜ້າປັດງາມໆເລີຍເນາະ. ພວງມາໄລເປັນພວງມາໄລມັລຕິຟັງຊັນເນາະ. ລະບົບແອເປີດປິດໄດ້ສະດວກສະບາຍເລີຍ ບິດເລີຍເນາະ. ພັດລົມຂອງມັນກໍເປີດໄດ້ສະດວກເລີຍ ແລະເປັນເກຍໂອໂຕ້ເນາະ. ສຳລັບແວ່ນເນາະ ເຮົາກໍສາມາດປັບແວ່ນພັບແວ່ນໄດ້ສະດວກສະບາຍເນາະ ປອດໄພ. ເດີມໆເນາະ ບໍ່ເຄີຍຕຳເຄີຍປີ້ນ ເມັດອັກຢູ່ຄົບທຸກຈຸດທຸກເມັດເລີຍ. ເບື້ອງຫຼັງກໍເຊັ່ນດຽວກັນເນາະ ເດີມໆເລີຍ. ດ້ານຫຼັງຂອງເຮົາກໍເດີມໆເນາະ ຫົວໜອກຫົວນອດຢູ່ຄົບທຸກຈຸດທຸກເມັດເດີ. ແລະເຮົາກໍຍັງມີອຸປະກອນກະລິກກະແຈໃຫ້ຄົບເລີຍ ຢູ່ໃນດ້ານຫຼັງນີ້ເນາະ. ມີເຊັນເຊີໃຫ້ດ້ານຫຼັງອີກເນາະ ສາມໂຕເລີຍ. ດຽວເຮົາມາຟັງສຽງຈັກນຳກັນເລີຍ. ຈັກງຽບໆເນາະ ຊ່ວງລ່າງແໜ້ນໆເລີຍ ຈັກດີແອເຢັນຄັນນີ້. ລົດບໍ່ເປັນອາຍເປັນຄວັນເດີ. ຫົວໜອກຫົວນອດຢູ່ຄົບທຸກຈຸດທຸກເມັດເນາະ. ຝາກະໂປງບໍ່ເຄີຍປ່ຽນເນາະ. ງາມໆເລີຍ. ແຜ່ນທໍ່ແຜ່ນເພດ ຮັບປະກັນໃຫ້ວ່າລົດເດີມແທ້ 100% ບໍ່ເຄີຍຕຳເຄີຍປີ້ນແນ່ນອນ. ຝາກໄວ້ຕື່ມເດີທຸກທ່ານເດີ ກັບເຊຟໂຣເລັກຄັນນີ້ ປີ 2013 ສາຍເດີມສູນລາວເນາະ ງາມໆເລີຍ ເປັນເກຍໂອໂຕ້ເນາະ ມີເຈັດທີ່ນັ່ງ. ລາຄາຄັນນີ້ແມ່ນ 235 ລ້ານກີບເນາະ ຈ່າຍສົດ ຈ່າຍຜ່ອນ ຈ່າຍເປັນເດືອນ ຈ່າຍເປັນປີກໍໄດ້. ທ່ານຕ້ອງໂທກ່ອນທຸກຄັ້ງເນາະ 973300679 ທ່ານຈະໄດ້ຮັບໂປຣໂມຊັນຂອງແຈກຂອງແຖມຫຼາຍຢ່າງແນ່ນອນເນາະ. ຝາກຕິດຕາມທຸກຊ່ອງທາງຂອງເຮົາ JN ລາວຄ້າລົດລາວ. ຂໍຂອບໃຈທຸກທ່ານທີ່ຮັບຊົມ.